ເນາະ ເປັນການທີ່ເຮົາໄປນ້ຳເທີນ 2 ເນາະ ເປັນເທື່ອທີສອງເນາະ. ຄາວນີ້ເຮົາເຂົ້າສາຍນ້ຳເນາະ ໂດຍການຕີປາຄໍ່ດ້ວຍໜອນຢາງເນາະ. ເອົາ ຮັບຊົມກັນເລີຍພີ່ນ້ອງ. ເຮົາຕີໄມ້ທີສາມແລ້ວເນາະ ກໍເຂົ້າມາ ກໍເຂົ້າມາ ຄິດວ່າປາກິນເນາະພີ່ນ້ອງ ຈັງຫວະນີ້. ໂອ້ ບໍ່ໄດ້ ມາ ເທື່ອທີສອງບັດນີ້ ແຕ່ເຮົາຕີຢ້ຳປະມານໄມ້ທີຫ້າເນາະ ໄມ້ທີຫົກບັດນີ້ ໃຊ້ໜອນຢາງພີ່ນ້ອງ ໜອນຢາງກັບອັນເຈລິກເນາະ ກໍເຂົ້າມາແລ້ວ. ໂອ້ ຮຽບຮ້ອຍພີ່ນ້ອງ ກິນແລ້ວ ເຕັມແມັກເລີຍ. ມາ ດຶງມາ ມາ ມາແລ້ວ ມາແລ້ວ. ອັນນີ້ຈະເປັນແຕ້ມແລກເຮົາເນາະ ແຕ້ມແລກເຮົາ ໂຕໃຫຍ່ເລີຍພີ່ນ້ອງ ໄຊງາມອີ່ຫຼີ ປາຄໍ່ຢູ່ນ້ຳເທີນ 2 ນີ້ ໂລປາຍຂຶ້ນພີ່ນ້ອງ ຍາວອີກ. ໂອ້ ເຫັນບໍ່ ຂຶ້ນມາ ເຫັນບໍ່ ຂຶ້ນຍາກຂະໜາດນີ້ ຟຶດຟັດເລີຍ ເຫັນບໍ່ ສວຍງາມເລີຍ ສວຍງາມເລີຍ. ໂອ້ ແຕ່ຊຸດນີ້ລົມແຮງພີ່ນ້ອງ ວ່າຊິໄປເຫັນປາກວນ ບໍ່ເຫັນປາກວນຊ້ຳ ໜ້າຈະມີເທື່ອທີສາມແຫຼະ. ຕອນນີ້ເຮົາກໍໄດ້ຕໍ່ໂຟນີ້ຫາທີມງານເຮົາເນາະ ທີມງານເຮົາກໍເປັນທີມງານຄຳມ່ວນນີ້ເນາະ ເພິ່ນຕ້ອນຮັບເຮົາສຸດຍອດເລີຍເນາະ ເພິ່ນພາໄປ ເພິ່ນເຂົ້າປູເຂົ້າປານີ້ ປູ ເຖິງທີ່ເລີຍເດ້ພີ່ນ້ອງ. ໄດ້ປາໂຕໃຫຍ່ ແຕ້ມທີສອງໂຕນີ້ ຢາກມົວໆໜ້ອຍໜຶ່ງເນາະ ເຫັນບໍ່? ໂອ້ ອັນນີ້ກໍໜອນຢາງຄືກັນພີ່ນ້ອງ ແຕ້ມທີສອງ ເພິ່ນວ່າ ໂອ້ ຫຼິ້ນຄັກຂະໜາດ. ເປັນຈັ່ງໃດກໍຕິດຕາມຊ່ອງເຮົາແດ່ເດີເຈົ້າ ເປເລວິລະກົດ ເຈົ້າ ກົດຕິດຕາມ ກົດໂຟໂລເຮົາແດ່ເດີເຈົ້າ ເປັນກຳລັງໃຈໃຫ້ເຮົາແດ່ເດີເຈົ້າ ຂອບໃຈເຈົ້າ.